ນີ້ເນາະ ເຮົາຊິມາພາທຸກຄົນມາດັດແປງເນາະ ຕູ້ຊັກຜ້າ LG ອິນເວີເຕີລຸ້ນນີ້ເນາະ ນີ້ເນາະ ລຸ້ນນີ້ເນາະ ລຸ້ນນີ້ມັນສ່ວນຫຼາຍແມ່ນບອດມັນມັກເສຍເນາະ ເພາະວ່າບອດລຸ້ນນີ້ເຮົາຊື້ໃໝ່ມັນກະແພງເນາະ ບອດລຸ້ນນີ້ເນາະ ຕ່ຳສຸດແມ່ນລ້ານປາຍເນາະ ແລະ ມໍເຕີມັນກະເປັນມໍເຕີແບບນັ້ນເນາະ ເຮົາມາດັດແກ້ນຳກັນວ່າຊິເອົາຊິແບບໃດນັ້ນເອງເນາະ. ນີ້ເຮົາຊິມາໃສ່ບອດແຍກໂຕນີ້ເນາະ ນີ້ບອດແຍກໂຕນີ້ໃສ່ແທນເນາະ ໃສ່ແທນນີ້ ດັ່ງວ່າເຮົາໄດ້ປ່ຽນຫຍັງແດ່ເນາະ ແລະ ເຮົາກະໄດ້ຊິດັດແກ້ສາຍຜອກສາຍໄຟໃໝ່ເນາະ ເດີນລະບົບໃໝ່ ເພາະວ່າມໍເຕີລຸ້ນນີ້ມັນຈະເປັນມໍເຕີແບບສີຂາວໂຕນີ້ເນາະ ມັນບໍ່ເຫັນເນາະ ດຽວເຮົາຈັກໜ່ອຍເຮົາຊິໃຫ້ເບິ່ງເນາະ ວ່າເຮົາໄດ້ປ່ຽນຫຍັງແດ່ເນາະ ມໍເຕີສຳລັບຕູ້ຊັກຜ້າລຸ້ນນີ້ເນາະ ເພື່ອເຮົາຊິທຳການໃສ່ບອດແຍກເນາະ ເພາະວ່າເຄື່ອງຊັກຜ້າລຸ້ນນີ້ນີ້ ມັນຈະບໍ່ຄືລຸ້ນ LG ທົ່ວໄປເນາະ ເພາະວ່າມັນຈະເປັນມໍເຕີແບບຄຳສັ່ງຜ່ານບອດເບິດໂຕນີ້ເນາະ. ດຽວເຮົາຊິມາດັດແກ້ນຳກັນເລີຍເນາະ ຈັກໜ່ອຍເຮົາມາເບິ່ງວ່າທາງລຸ່ມເຮົາໄດ້ປ່ຽນໂຕໃດແດ່ເນາະ. ນີ້ເນາະ ເຮົາມາເບິ່ງເນາະ ເພາະວ່າຕູ້ຊັກຜ້າອິນເວີເຕີນີ້ ລຸ້ນນີ້ເນາະ ມັນຈະເປັນມໍເຕີທີ່ວ່າ ນີ້ເນາະ ມັນເປັນສາຍພານແບບແຂວໆນີ້ເນາະ ອັນນີ້ເຮົາຕ້ອງໄດ້ປ່ຽນມໍເຕີໃໝ່ ແລ້ວກະເຮົາຕ້ອງປ່ຽນຈານໂຕນີ້ໃໝ່ເນາະ ຈານໂຕນີ້ໃໝ່. ສ່ວນເດນນ້ຳຖິ້ມນີ້ເຮົາກະເອົາໂຕເກົ່າເນາະ ເດນນ້ຳນີ້ເນາະ ໂຕດຶງນ້ຳປ່ອຍນ້ຳນີ້ນະ ເຮົາເອົາໂຕເກົ່າເນາະ ໂຕປ່ອຍນ້ຳນີ້ ເຮົາປ່ຽນນີ້ ໂມເລນີ້ເນາະ ແລ້ວກະປ່ຽນມໍເຕີນີ້ ສຳລັບການດັດແປງ ແລ້ວເຮົາກະຊິໃສ່ບອດແຍກເອົາເນາະ ເພາະວ່າບອດເດີມມັນກະຊິອັນນັ້ນ ລາຄາສູງເນາະ ແລ້ວເຮົາຊິມາທຳການພາທຸກຄົນມາເຮັດເລີຍເນາະ. ນີ້ເນາະ ເຮົາມາເບິ່ງເນາະ ວິທີການດັດແປງຈາກມໍເຕີໂຕນີ້ເນາະ ເຮົາຊິໃສ່ມໍເຕີຂອງ LG ຄືກັນເນາະ ແຕ່ວ່າຂອງຊຳຊຸງກະມີເນາະ ຄັນບາງຄົນບໍ່ມີຂອງ LG ເລີຍ ເຮົາໃສ່ຂອງຊຳຊຸງກະໄດ້ເນາະ. ນີ້ຄືຂ້າພະເຈົ້າມີຊຳຊຸງ ແຕ່ວ່າຂ້າພະເຈົ້າມີ LG ນະ ຂ້າພະເຈົ້າຊິໃສ່ LG ເລີຍ ເພາະວ່າມັນບໍ່ຢາກເສຍເວລາເຮົາມາດັດແປງອີກເນາະ ລະບົບສາຍໄຟອີກ. ອັນນີ້ກະຄືໂມເລ ບາດນີ້ເຮົາມາເບິ່ງເນາະ ໂມເລໂຕນີ້ ໂມເລໂຕນີ້ນີ້ ເຮົາກະອອກເລີຍ ເຮົາມາໃສ່ໂມເລໂຕຂອງ LG ໂຕນີ້ເລີຍນີ້ເນາະ ນີ້ເນາະ ໂມເລນີ້ກະຄືກັບສະເຕີລົດຄືກັນເນາະ ນ້ອຍມັນຈະໄວເນາະ ໃຫຍ່ມັນຈະແຮງນັ້ນເອງເນາະ ອັນນີ້ຄືກັນເນາະ ເຮົາເອົາຂອງໂມເລໂຕນີ້ເລີຍ ເຮົາຈະໃສ່ແລ້ວເຮົາກະໃສ່ສາຍພານຂອງມັນເລີຍນີ້ເນາະ ໃສ່ສາຍພານ. ດຽວເຮົາມາເບິ່ງຫຼັງຈາກທີ່ວ່າເຮົາດັດແກ້ແລ້ວເນາະ ວ່າມັນຊິເປັນແນວໃດ ເພາະວ່າເດນນ້ຳນີ້ເຮົາໃສ່ໂຕເກົ່າເລີຍ ເດນນ້ຳນີ້ເຮົາບໍ່ຈຳເປັນຕ້ອງປ່ຽນ ໃສ່ໂຕເກົ່າເລີຍ ເພາະວ່າ LG ລຸ້ນນີ້ມັນຈະເປັນອິນເວີເຕີ ມັນຈະເປັນແບບບອດສັ່ງງານໃຫ້ມໍເຕີທຳງານທຸກຢ່າງເນາະ ເພາະວ່າສັ່ງສາຍໄຟມັນຈະເປັນສາຍໄຟສະເພາະເລີຍ ສາຍໄຟສັ່ງມາບອດຕ່າງຫາກເນາະ ສັ່ງມາອັນນີ້ຕ່າງຫາກ ແຕ່ວ່າຄັນ LG ທົ່ວໄປແລ້ວ ມັນຈະສັ່ງບ່ອນດຽວເນາະ ໄຟມັນຈະແລ່ນມາເຂົ້າມໍເຕີ ອອກຈາກມໍເຕີນີ້ ອອກຈາກເດນນ້ຳມາເຂົ້າມໍເຕີເນາະ ອັນນີ້ສະເພາະໂຕນີ້ມັນຈະແຍກເລີຍສາຍໄຟມັນເນາະ ສາຍໄຟເຂົ້າມໍເຕີຕ່າງຫາກ ສາຍໄຟເດນນ້ຳຕ່າງຫາກເອງເນາະ ໂຕນີ້ເນາະ. ນີ້ເນາະ ຫຼັງຈາກທີ່ວ່າເຮົາດັດແກ້ເນາະ ນີ້ເນາະ ເຮົາເອົາໂມເລໃສ່ນີ້ເນາະ ໂມເລນີ້ໃສ່ ແລ້ວເອົາມໍເຕີໃສ່ ແລ້ວເຮົາກະເດີນໄຟເນາະ ເຮົາເອົາລະບົບ ເຂົາເອີ້ນວ່າ ເຮົາມາໃສ່ແຄັບເນາະ ໃສ່ແຄັບນັ້ນເອງເນາະ ນີ້ ເຮົາໃສ່ແຄັບນີ້ ເອີ້ນວ່າໄຟໂຕນີ້ເຮົາ ໂຕນີ້ເຮົາໄລ່ສາຍໄຟນີ້ເນາະ ນີ້ແຄັບມັນມາແຕ່ເທິງນີ້ເນາະ ມາສາຍແຄັບສະຕາດນີ້ມາແຕ່ເທິງ ໂຕນີ້ສາຍໄຟ ເຮົາກະມາຕໍ່ເຂົ້າແຄັບ ແລ້ວກະໂຕໜຶ່ງມາແລ່ນເຂົ້າມໍເຕີເລີຍນີ້ເນາະ ນີ້ມັນມາແບ່ງກັນຢູ່ຫວ່າງນີ້ເນາະ ນີ້ເນາະ ນີ້ເນາະ ນີ້ ສາຍໜຶ່ງເຂົ້າມໍເຕີເນາະ ແລະ ສາຍໜຶ່ງນີ້ເນາະ ນີ້ເນາະ ມັນມາຈາກຢູ່ເທິງນີ້ເນາະ ມາຈາກບອດມານີ້ ແລ່ນເຂົ້າມໍເຕີ ອອກຈາກມໍເຕີ ແລ່ນເຂົ້າເນາະ ແລະ ໄຟ ເຂົ້າອັນແຄັບເນາະ ອອກຈາກແຄັບນີ້ກໍເຂົ້າມໍເຕີເນາະ ຕໍ່ລວມກັນເນາະ. ມໍເຕີເດນນີ້ເຮົາບໍ່ລວມເລີຍ ເພາະວ່າສາຍໄຟມັນມີແຕ່ມັນເອງເນາະ ມໍເຕີເດນນ້ຳນີ້ເນາະ ນີ້ເນາະ ໂຕນີ້ ບັດແລ້ວເຮົາຊິຕໍ່ລວມເນາະ ເຮົາສຽບເນາະ ຕໍ່ລວມເນາະ ມໍເຕີເດນນ້ຳນີ້ ນັ້ນເອງ. ແຕ່ເຮົາມາເບິ່ງຫຼັງຈາກທີ່ວ່າເຮົາເຮັດແລ້ວເນາະ. ນີ້ເນາະ ເຮົາມາຮູ້ຈັກສາຍໄຟກ່ອນເນາະ ເພາະວ່າເຮົາໄດ້ແຍກລະອຽດແລ້ວເນາະ ແຕ່ລະສາຍໄຟເນາະ ເຮົາມາແຍກລະອຽດເນາະ ນີ້ເນາະ ສອງເສັ້ນ ອັນນີ້ກໍຄືສາຍຄາປານັ້ນເອງເນາະ ນີ້ເນາະ ສີເຫຼືອງກັບສີແດງເນາະ. ໂຕນີ້ແມ່ນສາຍວາວນ້ຳເນາະ ໂຕນີ້ເນາະ ນີ້ເນາະ ໂຕນີ້ແມ່ນສາຍວາວນ້ຳເນາະ. ນີ້ເນາະ ເຮົາມາຕໍ່ເນາະ ສາມເສັ້ນນີ້ເນາະ ສາມເສັ້ນໂຕນີ້ນີ້ເນາະ ສີມ່ວງນີ້ ສີສົ້ມ ສີຂາວນີ້ ກໍຄືສາຍເພຣສເຊີວັດລະດັບນ້ຳນັ້ນເອງເນາະ. ສ່ວນສອງສາຍສີຊົມພູກັບນີ້ ສີນີ້ເນາະ ນີ້ເນາະ ໂຕນີ້ແມ່ນເຮົາຈະຕໍ່ລວມກັນເລີຍເນາະ ຕໍ່ລວມກັນຈຸກັນແບບນີ້ເນາະ ເພາະວ່າເຮົາຕໍ່ກັນຢູ່ລຸ່ມເນາະ ໂຕເດນນ້ຳຖິ້ມນີ້ເນາະ ແບບນີ້ເນາະ. ສາຍເດນນ້ຳຖິ້ມເນາະ ເຮົາມາເບິ່ງ ເຮົາມາຕໍ່ ໂຕເຮົາຕໍ່ນີ້ເນາະ ນີ້ມາເບິ່ງຢູ່ນີ້ເນາະ ເນາະ ເຮົາໄດ້ຈຸ້ມຕິດເຂົ້າກັນເລີຍນີ້ເນາະ ໂຕນີ້ເນາະ ໃຫ້ເປັນສາຍດຽວ ໂຕນີ້ສາຍໄຟນັ້ນເອງເນາະ ສາຍໄຟມັນຈະມີສາມເສັ້ນເນາະ ນີ້ສາຍໄຟມີສາມເສັ້ນນີ້ ເຮົາມາຈຸ້ມກັນເລີຍ ເຮົາມາເບິ່ງບ່ອນເຮົາຈຸ້ມກັນເນາະນີ້ ເນາະ ລືມບອກໄປ ໂຕໜຶ່ງນີ້ ສາຍໂຕນີ້ເຮົາກໍຕັດຖິ້ມເນາະ ເຮົາເອົາແຕ່ສາຍສີຊົມພູນີ້ເນາະ ເອົາສາຍດຽວເນາະ ສາຍສີຊົມພູນີ້ເນາະ ຫວັງວ່າທຸກຄົນຊິບໍ່ງົງເນາະ ນີ້ເຮົາຕັດຖິ້ມໂຕນີ້ ຕັດຖິ້ມເລີຍນີ້ ເອົາແຕ່ສາຍສີຊົມພູໂຕດຽວ. ບັດນີ້ເຮົາມາເບິ່ງສາຍໄຟບັດນີ້ເນາະ ສາຍໄຟມັນມີສາມເສັ້ນເນາະ ນີ້ເນາະ ນີ້ເນາະ ເຮົາຈະແຍກເລີຍ ຄືສາຍໄຟມາແຕ່ປັກນີ້ເນາະ ນີ້ສາຍໄຟມາແຕ່ປັກມີສອງເສັ້ນເນາະ ເສັ້ນໜຶ່ງເຮົາເຂົ້າສີຂາວນີ້ເນາະ ສີຂາວນີ້ ສີຂາວນີ້ ນີ້ເນາະ ເຮົາເອົາເປັນສາຍລາຍເນາະ ສີຂາວນີ້ເນາະ ສ່ວນໂຕນີ້ເຮົາເປັນສາຍເອັນ ໂຕນີ້ເນາະ ສາຍເອັນ ສີດຳເນາະ ສາຍລາຍ ສ່ວນສາຍເອັນນີ້ເຮົາກະເນາະ ເສັ້ນໜຶ່ງນີ້ ສາຍເອັນນີ້ເນາະ ເຮົາມາຕໍ່ຈ້ຳຢູ່ນີ້ເລີຍເນາະ ສາຍໄຟອອກນັ້ນເອງເນາະ ເຮົາຕໍ່ຈ້ຳໃນສາຍອັນວາວນ້ຳນີ້ເລີຍເນາະ ເສັ້ນໜຶ່ງນີ້ເຮົາຕໍ່ຈ້ຳກັບສາຍວາວນ້ຳເລີຍ ມັນຈະເຂົ້າສາຍວາວນ້ຳນີ້ເລີຍ ນີ້ ສາຍວາວນ້ຳເສັ້ນໜຶ່ງ ບັດນີ້ອອກມານີ້ ມັນຈະລົງໄປທີ່ມໍເຕີເດນນ້ຳກັບມໍເຕີເນາະ ນີ້ເນາະ ນີ້ເນາະ ໂຕຈ້ຳນີ້ເນາະ ນີ້ເນາະ ເສັ້ນໜຶ່ງນີ້ ມັນເຂົ້າສາຍໄຟສີດຳເນາະ ເຮົາຕໍ່ຈ້ຳເອົາຢູ່ນີ້ເລີຍ ເຮົາ ໂຕສາຍໄຟອອກ ເຮົາມາຕໍ່ໃນສາຍເອັນນີ້ເນາະ ເຮົາມາເຂົ້າເອົາວາວນ້ຳນີ້ ວາວນ້ຳເຂົ້ານີ້ເນາະ ອອກຈາກວາວນ້ຳເຂົ້ານີ້ລົງມາໃສ່ອັນນີ້ເນາະ ໃສ່ມໍເຕີເດນກັບມໍເຕີນັ້ນເອງເນາະ ນີ້ເນາະ ສະລໍເນາະ. ສ່ວນເຮົາສຽບມັນກໍຈະນີ້ແບບນີ້ເລີຍເນາະ ນີ້ເນາະ ສາຍໜຶ່ງມັນກໍຈະລົງໃສ່ມໍເຕີເດນນີ້ເນາະ ໂຕນີ້ລົງໂຕນີ້ມາໃສ່ສາຍມໍເຕີເນາະ ມໍເຕີຊັກນີ້ເນາະ ນີ້ເນາະ. ນີ້ເນາະ ເຮົາມາເບິ່ງວ່າເຮົາໄດ້ດັດແປງໂຕໃດແດ່ເນາະ. ອັນດັບຕົ້ນໆກໍຄືເຮົາປ່ຽນວາວນ້ຳນີ້ ໂຕເກົ່າມັນຈະເປັນ 12 ໂວນເນາະ ໂຕນີ້ເຮົາເອົາຂອງໂຕຊິບາເນາະ 220 ໂວນເນາະ ມາໃສ່ແທນ. ນີ້ກໍຄືເບື້ອງຕົ້ນທີ່ເຮົາວ່າປັກໄຟເນາະ ກໍຄືສາຍໂຕນີ້ເນາະ ມາແຕ່ປັກນີ້ເນາະ ນີ້ເນາະ ສາຍໄຟມາແຕ່ປັກໜຶ່ງເສັ້ນສອງເສັ້ນເນາະ. ໂຕນີ້ເປັນສາຍເອັນ ສາຍແອວເນາະ ໂຕນີ້ເປັນສາຍເອັນນະ ສາຍເອັນນີ້ມານີ້ ມານີ້ເຂົ້າສາຍດຳເນາະ ມັນຈະອອກມາ ມາຫວ່າງນີ້ເນາະ ນີ້ເນາະ ນີ້ເນາະ ສາຍເອັນເນາະ ສາຍເອັນ ນີ້ ໂຕສີຂາວນີ້ສາຍແອວເນາະ ນີ້ເນາະ ສາຍແອວນີ້ເນາະ ນີ້ໂຕນີ້ສາຍເອັນ ໂຕນີ້ໄຟອອກເນາະ ແຕ່ວ່າເຮົາບໍ່ເອົາອອກຢູ່ນີ້ເນາະ ເພາະວ່າມັນກິນໄຟ 220 ແລ້ວມັນຊິຮ້ອນ ເຮັດໃຫ້ບອດມັນຊັອດໄວເນາະ. ເຮົາກໍເລີຍມາຕໍ່ເອົາພ່ວງຢູ່ນີ້ເລີຍນີ້ເນາະ ຕໍ່ພ່ວງຢູ່ນີ້ເລີຍນີ້ ພ່ວງນີ້ມາເຂົ້າວາວນ້ຳເນາະ ເຂົ້າວາວນ້ຳນີ້ ອອກຈາກວາວນ້ຳນີ້ ມັນກໍລົງມາໃສ່ມໍເຕີ ມໍເຕີເດນກັບມໍເຕີຊັກເນາະ ນີ້ເນາະ ທຸກຄົນເນາະ ບໍ່ໃຫ້ງົງເນາະ ເນາະ ທີ່ວ່າເຮົາແຕ່ງແລ້ວເນາະ ນີ້ເນາະ. ນີ້ນັ້ນເອງເນາະ ນີ້ກໍຄືສາຍເພຣສເຊີເນາະ ຕົວນີ້ວັດລະດັບນ້ຳ ຕົວນີ້ສາຍ N ເນາະ ອັນນີ້ສາຍ L ເນາະ ສີຂາວນີ້ ອັນນີ້ຄາປາສອງເສັ້ນ ສີເຫຼືອງສີແດງ ຕົວນີ້ເດນນ້ຳຖິ້ມຕົວນີ້ເນາະ ຕົວນີ້ວາວນ້ຳເນາະ ຕົວນີ້ວາວນ້ຳເນາະ. ເດນນ້ຳຖິ້ມກໍຄືເຮົາໄດ້ຕໍ່ເອົາສາຍດຽວເນາະ ເຮົາຈຸ້ມກັນຢູ່ລຸ່ມເບື້ອງຕົ້ນ ທີ່ວ່າເຮົາອະທິບາຍເບື້ອງຕົ້ນເນາະ ເນາະ. ດຽວເຮົາມາເບິ່ງວົງຈອນເຮົາ ເຮົາຊິມາເທສນຳກັນເລີຍເນາະ.